ຳປາສັກເຮັດໄດ້ ຈຳປາສັກເຮັດເຕີງ ທ່ານຜູ້ຊົມ. ກໍຄືທາງແຂວງຈຳປາສັກກໍໄດ້ມີການຈັດພິທີອັດສີດເລີຍແຫຼະ ທ່ານຜູ້ຊົມ ກໍວ່າໄດ້ ໃຫ້ກັບນ້ອງນັກຮຽນ ແລະ ຄູອາຈານທີ່ໄປຍາດຊິງເອົາຫຼຽນຄຳ ແລະ ຫຼຽນເງິນມາໄດ້ຢູ່ທີ່ລາຍການແຂ່ງຂັນນັກຮຽນເກັ່ງເນາະ ທີ່ຜ່ານມາຢູ່ທີ່ນະຄອນຫຼວງວຽງຈັນເນາະ. ແລະ ລາຍການນີ້ກໍຄືວ່າເພິ່ນໄດ້ມີການຈັດຂຶ້ນໃນວັນທີ 4 ພຶດສະພາ 2026 ກໍໄດ້ມີການຈັດພິທີມອບເງິນລາງວັນ ແລະ ກໍມອບໃບຍ້ອງຍໍໃຫ້ກັບນ້ອງນັກຮຽນ ແລະ ຄູອາຈານເນາະ ຢູ່ທີ່ພະແນກສຶກສາທິການຂອງແຂວງຈຳປາສັກເນາະ ໂດຍການເຂົ້າຮ່ວມຂອງທ່ານ ປອ ອະລຸນໄຊເນາະ ເລຂາພັກແຂວງ ແລະ ກໍປະທານສະພາປະຊາຊົນແຂວງຈຳປາສັກເນາະ. ທາງແຂວງຈຳປາສັກນີ້ຄືວ່າໃນປີນີ້ໄດ້ມີການສົ່ງນ້ອງນັກຮຽນລົງປະມານ 16 ຄົນ ແລະ ສາມາດຍາດເອົາຫຼຽນຄຳໄດ້ຈຳນວນໜຶ່ງຄົນເນາະ ກໍຄືໃນພາກວິຊາຄະນິດສາດໃນຊັ້ນ ມ.4 ແລະ ສາມາດຍາດຫຼຽນເງິນໄດ້ອີກສອງລາງວັນເນາະ ໃນພາກວິຊາຟີຊິກຂອງຊັ້ນ ມ.4 ແລະ ມ.7 ເນາະ. ທາງແຂວງຈຳປາສັກເອງກໍໄດ້ມີການມອບທຶນການສຶກສາ ແລະ ກໍມອບລາງວັນໃຫ້ຄູອາຈານກັບນັກຮຽນເນາະ ກໍຖືວ່າໃຊ້ຈຳນວນທີ່ຫຼາຍເຕີບເລີຍທ່ານຜູ້ຊົມ. ກໍຖືວ່າໂຕນີ້ກໍຖືວ່າຊົມເຊີຍເລີຍໂຕນີ້ ເພາະວ່າກໍເປັນຂວັນກຳລັງໃຈໃຫ້ທັງຄູອາຈານເອງ ແລະ ກໍນ້ອງນັກຮຽນເນາະ ກໍຈຶ່ງມີເປົ້າໝາຍ ແລະ ກໍຈຶ່ງມີຄວາມຕັ້ງໃຈຂຶ້ນຕື່ມ ຖືວ່າຊົມເຊີຍນຳເລີຍ.